ຮໂລ ສະບາຍດີ. ກ່ອນອື່ນໝົດກໍຂໍສະບາຍດີແຟນເພຈກິນແລະທ່ຽວໄປກັບຄຳຫຼາງເນາະ. ມື້ນີ້ແອດມິນຈະພາທຸກທ່ານໄປງານວັງວຽງມິວສິກເຟສຕິວັລ. ໂອ້ໂຫ ພາບແບບດຸດັນ ໄມ່ເກງໃຈໃຄ. ຈັດໄປ ຊົມວິວກ່ອນນະຮະ. ຫຼັງຈາກທີ່ເຮົາໃຊ້ເວລາໃນການເດີນທາງເກືອບ 4 ຊົ່ວໂມງເຕັມໆ ພວກເຮົາກໍມາເຖິງວັງວຽງກັນແລ້ວ. ໃຫ້ທຸກທ່ານຊົມພາບບັນຍາກາດທີ່ເປັນທຳມະຊາດສຸດໆຂອງເມືອງວັງວຽງກັນເລີຍ. ອັນນີ້ ອັນນີ້ ໂອ້ຍ ໂອປ້າເກົາຫຼີເພິ່ນບອກວ່າ so good. 17:30 am. ແລະຕອນນີ້ເຮົາກໍມາຮອດງານວັງວຽງມິວສິກເຟສແລ້ວ. ເສຍໃຈເດີ ສຳລັບຜູ້ໃດທີ່ບໍ່ໄດ້ມາງານນີ້ນະ. ຊັມເມີບີ ຊັມເມີບີ. ໂອ້ໂຫ ພາບບັນຍາກາດນີ້ຄືແບບ ໂອ້ຍ ລະມຸນລະໄມ ເປັນງານທີ່ແບບຍິ່ງໃຫຍ່ອີກງານໜຶ່ງ. ເບິ່ງແສງສີສຽງຂອງເວທີເພິ່ນຫຼາຍ. ເຮີ ມັນເປັນສະໄນບາດນີ້ນະ. ໂອ້ ໄອ້ແບັງ ໄອ້ແບັງ ໄອ້ແບັງວົງຄລາສ ມື້ທຳອິດເລີຍ ວັນທີ 16 ເພິ່ນໄດ້ມາຈັດເຕັມນີ້ ເບິ່ງລີລາ ເອີຍ ເຊນ້ຳຕາ ແລ້ວມອງກັນໄດ້ໄໝວ່າຊັ້ນ. ຮ້ອງຜິດເພງ ບໍ່ຮູ້ວ່າແມ່ນເພງຫຍັງ ແຕ່ຮູ້ສຶກວ່າໂຄດມັນເລີຍ. ຂອບຄຸນຄັບ. ມັນເປັນຈັ່ງໃດມັນຕ້ອງຍິ່ງໃຫຍ່ແບບນີ້ ສຳລັບແບັງວົງຄລາສ. ແລ້ວຕໍ່ມາມື້ທີສອງ ບໍ່ຕ້ອງພັກຜ່ອນຫຍັງເລີຍ ມາພົບກັບວົງອີກວົງໜຶ່ງ. ໂອ້ຍ ເພງນີ້ພັງຂອງອິນດິໂກ້ວ່າຊັ້ນ. ເອົາລະ ເອົາລະ ຫຼັງຈາກອິນດິໂກ້ໄປກໍມີອ້າຍໃຫຍ່ເຮົາມາ ນີ້ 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 ເພບອຍ ໂຢ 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 ພີ່ໂຈອີບອຍເນາະ ຫຼືວ່າໂຄ້ຊໂຈອີ. ອໍ ນີ້ແຫຼະຄືຊິກເນເຈີຂອງງານເລີຍ. ສຳລັບຜູ້ຊາຍໃນມື້ນັ້ນແມ່ນໃຜກໍຢາກໄປເບິ່ງແຕ່ຄົນນີ້ແຫຼະ ພີ່ແພຈ້າ. ແນ່ ເຫັນບໍ່ ໂຄ້ຊກັບລູກສິດເຂົາເຈົ້າຟີເຈີຣິງກັນນະ ໂຄດມັນນະ ໂຄດມັນນະ. ແນ່ ແລະເຮຍໂຈ້ກໍບໍ່ນ້ອຍໜ້າໃຜ ເບິ່ງໄຟ ເບິ່ງໄຟ. ຢາກໃຫ້ຮູ້ວ່າມັນຍິ່ງໃຫຍ່ສ່ຳໃດ ຖ້າເຮຍໂຈ້ມານະ. ອຸ້ຍ ນີ້ລະມັນເພບອຍໂຕພໍ່ຂອງແທ້ເລີຍ. ແລະນັ້ນກໍຄືງານວັງວຽງເຟສຕິວັລ.